ເຄ ສະບາຍດີເນາະທຸກຄົນເນາະ. ມື້ນີ້ຂ້ອຍຊິພາທຸກຄົນໄປເມືອງກະລຶມເນາະ. ມື້ນີ້ເຮົາເດີນທາງແຕ່ປາກເຊມາປາກຊ່ອງ ກະໃຊ້ເວລາປະມານ 1 ຊົ່ວໂມງປາຍເນາະ ຊົ່ວໂມງປາຍ ເພາະເຮົາຂີ່ຊ້າໆ. ຕອນນີ້ເຮົາຈະພັກຜ່ອນແປັບໜຶ່ງ ພັກຜ່ອນເນາະ. ຫຼັງຈາກທີ່ເຮົາເດີນທາງປະມານ 50 ກິໂລ ເຮົາຈະຕຽມຕົວຢູ່ນີ້ ແລ້ວກະເພື່ອຈະໄປກະລຶມເນາະ. ເຮົາຈະໄປເບິ່ງ ແລ້ວກະວ່າເຮົາຊິເດີນທາງ ເຮົາຊິພໍ້ອຸປະສັກຫຍັງແດ່ໃນມື້ນີ້ ເຮົາກະບໍ່ຮູ້ເນາະ. ເຮົາໄດ້ແຕ່ວາງແຜນຕາມທີ່ເຮົາຄາດໝາຍໄວ້ ເຮົາຊິໄປຫາເປົ້າໝາຍ ແລະ ໄປບ້ານຕັງປະຕໍ່ເນາະ. ເຮົາບໍ່ຮູ້ວ່າຢູ່ໃສ ແຕ່ເຮົາຈະໃຊ້ໃນການເດີນທາງໂດຍຄວາມທ້າທາຍຕົວເອງເນາະ. ໄປພັກຜ່ອນໃນມື້ນີ້ ເນື່ອງຈາກວັນຢຸດເນາະ ສົງການ ເຮົາກະເລີຍຖືໂອກາດນີ້ໄປພັກຜ່ອນ ຣີແລັກຢູ່ບ້ານ ຫຼື ເມືອງກະລຶມເນາະ. ໂອເຄທຸກຄົນ ເຮົາຈະໃຫ້ທຸກຄົນໄດ້ເຫັນການຖ່າຍວິດີໂອຂອງເຮົາເນາະ. ໂອເຄ ດຽວຂ້ອຍຖ່າຍ ຂອບໃຈ ໄປ. ຕອນນີ້ເຮົາຈະເດີນທາງເນາະ ເຮົາມາແວ່ຫຼິ້ນຢູ່ປາກຊ່ອງເນາະ ຢູ່ປາກຊ່ອງນີ້ ຢູ່ຫາດສີທົນ ກົມມະດຳ. ໂອເຄ ດຽວເຮົາຈະເດີນທາງຕໍ່ເນາະທຸກຄົນ ເພາະວ່າມື້ນີ້ເຮົາຈະເດີນທາງໄກແດ່ ປະມານ 300 ກິໂລເນາະ. ສະນັ້ນເຮົາຕ້ອງເອີ້ນວ່າເຊຟຫຼາຍຢ່າງ ແລ້ວກະມີການວາງແຜນຫຼາຍຢ່າງເນາະ ໃນການເດີນທາງຂອງເຮົາ ເພາະວ່າຂ້ອຍກະບໍ່ເຄີຍໄປທາງນັ້ນເນາະ ບໍ່ຮູ້ວ່າເສັ້ນທາງມັນເປັນແນວໃດ. ເຮົາກະພາວະນາວ່າໃຫ້ເຮົາໄປຮອດເປົ້າໝາຍທີ່ເຮົາໄດ້ຕັ້ງໄວ້ເນາະທຸກຄົນ. ເຮົາຈະມາເບິ່ງເນາະວ່າໃນການເດີນທາງຂອງເຮົາໃນມື້ນີ້ ເຮົາກະໃຊ້ນີ້ເນາະທຸກຄົນ 110 ໃນການເດີນທາງມື້ນີ້ ຄູ່ໃຈຂອງເຮົາໃນການເດີນທາງ ໄປໃສໄປກັນທຸກຄົນ ມື້ນີ້ເນາະ. ຫຼັງຈາກທີ່ເຮົາມາແຕ່ເຊ ເຮົາກະມາພັກຜ່ອນເນາະ ເພາະວ່າລົດເຮົາມັນຮ້ອນ ເດີນທາງມາໄກ ແປັບໜຶ່ງເນາະທຸກຄົນ. ແລ້ວເຮົາຈະອັບເດດໃນການຖ່າຍຄລິບຂອງເຮົາເນາະ ໃຫ້ທຸກຄົນໄດ້ເຫັນ ເພາະວ່າມື້ນີ້ກະເຕັມທີ່ເນາະໃນການເດີນທາງ. ຂ້ອຍກະໂອເຄທຸກຄົນ ອູ້ຫູ ທ້າທາຍສຸດຍອດສຳລັບເຮົາເນາະ ໃນການເດີນທາງພັກຜ່ອນຄັ້ງນີ້. ເທື່ອນີ້ຂ້ອຍເລືອກທີ່ຈະເດີນທາງແບບຜູ້ດຽວເນາະ ໃນການເດີນທາງຂອງຂ້ອຍມື້ນີ້ ເຊິ່ງວ່າຈະໄປບ້ານຂອງນ້ອງຊາຍເນາະ ນ້ອງຮັກ ລາວຊິພາໄປຢາມ ແລ້ວກະໄປຫຼິ້ນ ກະຢູ່ໝູ່ບ້ານລາວ ແລ້ວກະໄປຖ່າຍວິດີໂອ ໄປ ຫວັງວ່າຊິໄດ້ນອນຢູ່ຫັ້ນປະມານສອງຄືນຫຼືສາມນີ້ນະທຸກຄົນ. ເຮົາຈະໄປນອນຢູ່ຫັ້ນເນາະ ໃນການໃຊ້ຊີວິດຢູ່ຫັ້ນ ຢູ່ເມືອງກະລຶມເນາະ. ພໍດີວ່າມັນກະເປັນທ້າທາຍຢ່າງໜຶ່ງເນາະ ໃນການເດີນທາງ ຄືຂ້ອຍເລືອກເດີນທາງທີ່ຈະເດີນທາງຜູ້ດຽວເນາະທຸກຄົນ. ຕອນນີ້ ໂອ້ ເຮົາກະເຫັນໝູ່ເນາະ. ວ້າວ ໂອເຄທຸກຄົນ. ໂອ້ ສະບາຍດີຊາວ. ໂອ້ ຄິດວ່າຜູ້ໃດ ສະບາຍດີ ໃຈ ຊິເມືອກະລຶມພຸ້ນແຫຼະນີ້. ໂອ້ ໃກ້ໆ ແຕ່ວ່າ ໂດຍ ໂດຍ ແມ່ນ. ໝູ່ໄປ ຮະ? ໝູ່ໄປລັກຫາຢູ່. ອໍ ມັນວ່າມີບຸນວ່າຊວນມາໄປເນາະ. ອໍ ອັນນີ້ ໄດ້ໄປໄດ້ໄກແລ້ວ ເຈີໝູ່ເນາະທຸກຄົນ ເຮົາມາແຕ່ຫຼັກ 11 ນີ້. ໂອເຄ ໂອ້ ດີ ໂອ້ ບັງເອີນມາເຈີເນາະ ຄິດວ່າຜູ້ໃດເນາະ ຄືໂຕຍ. ອ້າວ ມາແຕ່ໃສ? ຮະ? ມາແຕ່ເຊ ຊິເມືອນອນຢູ່ຫັ້ນ ໄປຫຼິ້ນ ໄປຫາເຮັດຄລິບນີ້ແຫຼະ. ໂອ້ ໂດຍ ເປົ້າໝາຍວ່າຊິໄປຫາຫຼິ້ນ ພັກຮຽນຕິ? ແມ່ນ ກິນລ້ຽງມື້ວານນີ້ ກໍເລີຍວ່າພັກເລີຍ. ສອງຄົນ ແມ່ນ ເພິ່ນຊິເມືອບ້ານເພິ່ນເລີຍ. ແຕ່ວ່າ ແມ່ນ ຂ້ອຍກໍວ່າຊິໄປເຮັດຄລິບ ໄປຫາຖ່າຍຫຼິ້ນໆແຫຼະ.